ສະບາຍດີ, ມື້ນີ້ກໍໄດ້ມາສົ່ງສະການຢູ່ບ້ານແມ່ການ, ສົ່ງສະການ ຫຼືວ່າປົງສົບເນາະ. ຕອນນີ້ກໍໄດ້ເອົາສົບອອກໄປແລ້ວເນາະ, ຄົນກໍຫຼາຍ. ບັນຍາກາດງານເຂົາ. Cuba je belum lah dah. Dia namanya. Dah, nah. Belum. Dah, nah, dah, nah. Hang. ຕອນນີ້ກໍຮູ້ສຶກຊິເມື່ອຍແລ້ວເນາະ. ຕອນນີ້ກໍໄດ້ມາຮອດເຄິ່ງທາງແລ້ວເນາະ, ແຕ່ວ່າຍັງບໍ່ຮູ້ວ່າໄກໃກ້ປານໃດເນາະ, ເພາະວ່າຍັງບໍ່ເຄີຍມາ ຫາກໍມາຄັ້ງແລກເນາະ. ຂະໜາດຕອນເຊົ້າກໍອາກາດກໍເລີ່ມຮ້ອນແລ້ວເນາະຕອນນີ້. ຕອນນີ້ກໍເລີ່ມຮ້ອນແລ້ວເນາະ, ເພາະວ່າຍ່າງມາໄກເຕີບແລ້ວຍັງບໍ່ຮອດ. ຍ່າງຕໍ່ໄປເນາະ, ບໍ່ຮູ້ວ່າເສັ້ນທາງຍັງອີກໄກຫຼືບໍ່, ເພາະວ່າຍ່າງໄກເຕີບແລ້ວຍັງບໍ່ຮອດ. ຕອນນີ້ກໍໄດ້ຮອດເສັ້ນທາງເຂົ້າເປັນທີ່ຮຽບຮ້ອຍແລ້ວເນາະ, ຫາກໍຮອດເສັ້ນທາງເຂົ້າເນາະ. ຮອດເສັ້ນທາງເຂົ້າແລ້ວ ເຂົາເຈົ້າຈະຂາຍນ້ຳຢູ່ຈຸດນີ້ເນາະ, ຈະຂາຍໃຫ້ທຸກຄົນທີ່ມາຮ່ວມງານ. ຄິດວ່າຊິຮອດເນາະ, ແຕ່ກໍຍັງບໍ່ຮອດ, ຍ່າງຕໍ່ໄປອີກ ຍັງບໍ່ຮອດ. ເພື່ອຊິຮອດຈຸດກໍໄດ້ຜ່ານທົ່ງນາໄປເນາະ. ນີ້ທົ່ງນາຫຼາຍປີແລ້ວທີ່ເຂົາເຈົ້າບໍ່ໄດ້ເຮັດເນາະ. ເອົາລູກຫຼານເຮົາມາຢືນຢູ່ນີ້ເນາະ ມານົບ ມານົບໃສ່ເກົ້າເທົ້າໃສ່ຫົວເນາະ ໃຫ້ເພິ່ນໄປດີເຖິງສຸກເນາະ ໃຫ້ເພິ່ນມ້ຽນຕົນມ້ຽນໂຕເປັນທີ່ຮຽບຮ້ອຍເນາະ. ເສັດສິ້ນຮຽບຮ້ອຍ ຖືວ່າຈົບພິທີເນາະ ມາສົ່ງເພິ່ນເຖິງທີ່ສຸດແລ້ວເນາະ. ຈັ່ງຊັ້ນກະທາງທີມງານຂອງພວກເຮົາເນາະ ຂໍຕາງໜ້າໃຫ້ທາງເຈົ້າພາບສັດທາຂອງເພິ່ນເນາະ ເພື່ອກ່າວຄຳຂອບມົກຂອບໃຈເນາະ. ມື້ນີ້ວ່າຂໍຂອບໃຈນຳຍາດຕິພີ່ນ້ອງ ຜູ້ທີ່ມາແຕ່ໃກ້ ແລະ ໄກ ພ້ອມບັນດາແຂກ ບັນດາທ່ານ ເພື່ອນມິດສະຫາຍ ທັງທ່ານຍິງ ທ່ານຊາຍ ຜູ້ທີ່ມາອຸປະຖຳຄ້ຳຊູ ເບິ່ງແຍງດູແລ ຈົນສຳເລັດເສັດສິ້ນພິທີ. ສະນັ້ນ ຂາດຕົກບົກຜ່ອງອັນໃດ ທາງເຈົ້າພວກເຮົາຂໍອະໄພມາຍັງພວກທ່ານເນາະ. ອີກຢ່າງໜຶ່ງ ພວກເຮົາຂໍຂອບໃຈ ບໍ່ມີສິ່ງໃດອັນໃດທີ່ປຽບທຽບໄດ້ ມີແຕ່ເຮົາຂໍອວຍພອນໃຫ້ສົມໃຈທຸກຢ່າງ ຢ່າໄດ້ຂະຫຼາດຫ່າງ ໃຫ້ຄຽງຂ້າງດັ່ງເງົາ. ທຸກໆທ່ານທີ່ມາວັນນີ້ ໃຫ້ສຸຂີດ້ວຍດັງ ມີອາຍຸວັນນັງ ມີສຸຂັງພະລັງ ທຸກໄລຍະຢ່າງຍາຍ ໄພຮ້າຍໃຫ້ຫ່າງໄກເດີພີ່ນ້ອງເດີ. ຄວາມຈັງໄລອັບປີຢ່າໄດ້ມີມາໃກ້ ຂໍເວນໄພຢ່າມາຕ້ອງ ຂອງຈັງໄລຢ່າມາຜ່າ ຄວາມສຸກຈົ່ງສົ່ງໃຫ້ ພາລະໄດ້ດັ່ງໝາຍ ຂໍຢ່າມີສິ່ງຮ້າຍໃນໂລກໂລກບ້ານ ໃຫ້ມີແຕ່ຄວາມສຸກ ທຸກຢ່າມີມາຕ້ອງ ມານຢ່າມີມາຂ້ອງ ເວນກຳຢ່າມາຈອງ ຂໍໃຫ້ພວກພີ່ນ້ອງຄາວນີ້ໃຫ້ຢູ່ດີໝົດທຸກຜູ້ທຸກຄົນເດີພີ່ນ້ອງເດີເນາະ. ສາທຸ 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 ອະນຸໂມທາມິ. ທ້າຍນີ້ກໍຂໍໃຫ້ທຸກໆທ່ານເນາະ ເດີນທາງກັບບ້ານຮອດຍາວເຖິງເຮືອນດ້ວຍເຖີດເນາະ. ຂໍຈົບພີ່ນ້ອງເນາະ. ແຕ່ວ່າອີກຄັ້ງເນາະ ຜູ້ທີ່ເປັນລູກຫຼານໃກ້ຊິດຕິດແທດ ລູກເຂີຍຫຼານເຂີຍ ເຮັດຕາມຮີດບໍ່ໃຫ້ໝອງ ເຮັດຕາມຄອງບໍ່ໃຫ້ເສົ້າກ່ອນເດີພີ່ນ້ອງເດີ. ເບິ່ງຟືນເບິ່ງໄຟຂຶ້ນເປັນທີ່ຮຽບຮ້ອຍແລ້ວ ຈຶ່ງກັບລ້າວຕ່າວຄືນເນາະ. ແຕ່ວ່າແຂກຄົນມວນຊົນ ຍາດຕິພີ່ນ້ອງມາແຕ່ໄກແຕ່ໄກ ອາດຈະກັບຄືນກ່ອນ.